ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາທຸກຄົນມາເບິ່ງບັນຍາກາດຕອນເຊົ້າຂອງມື້ໃສ່ບາດວັນສິນເນາະ ຢູ່ທີ່ວັດໂພໄຊຍາລາມ. ນີ້ກໍຈະເປັນບັນຍາກາດລວມໆເນາະ ທີ່ວ່າຜູ້ເຖົ້າຜູ້ແກ່ ຫຼືວ່າບ່າວສາວເພິ່ນມາໃສ່ບາດຕອນເຊົ້າເນາະ ກໍຊິເປັນປະມານນີ້ເລີຍ. ທີ່ເຮົານັ່ງຢູ່ກໍຊິແມ່ນນັ່ງຢູ່ເທິງຫໍແຈກເດີ. ສ່ວນນີ້ກໍຈະເປັນເຄື່ອງທີ່ເຮົາຕຽມມາໃສ່ບາດເນາະ, ກໍຈະມີດອກໄມ້ ເງິນ ແລ້ວກໍມີຂະໜົມ ມີຕິບເຂົ້າ ແລະ ແກ້ວຢາດນ້ຳເນາະ ປະມານນີ້ເລີຍ. ໃນຊ່ວງທີ່ຄູບາເພິ່ນເທດຢູ່ເນາະ ກໍຊິມີສະມາຊິກຜູ້ໜຶ່ງເນາະ ມາເຂົ້າໄປກວນເຈົ້ານ້ອຍເນາະ, ເພິ່ນກໍຍ່າງແບບ ໂອ້ ເປັນພະເອກມາກ ເຈົ້າຖິ່ນເຮົາພຸ້ນນະ ຍ່າງແບບສະມາດແຮງເນາະ. ນີ້ກໍເປັນຊ່ວງທີ່ເພິ່ນຄຳນັບຮັບພອນຈາກຍ່າເນາະ, ເຮົາກໍຖ່າຍບັນຍາກາດມາສູ່ທຸກຄົນເບິ່ງ. ສ່ວນນີ້ເນາະ ກໍຈະເປັນຊາວບ້ານບາງສ່ວນທີ່ວ່າເພິ່ນຟ້າວໄປວຽກ ເພິ່ນກໍຈະໃສ່ກ່ອນ, ສ່ວນບາດກໍແມ່ນເພິ່ນຈະປົງໄວ້ເດີ. ໃຜທີ່ຟ້າວໄປລ້າໄປການເນາະ ເພິ່ນກໍຈະມາໃສ່ກ່ອນ, ສ່ວນເຮົານີ້ບໍ່ຟ້າວ ກໍເລີຍຕ້ອງແບບຖ້າຄູບາເພິ່ນສວດແລ້ວກ່ອນເນາະ. ນີ້ກໍຈະເປັນຈຳນວນທີ່ເພິ່ນບໍ່ຟ້າວ ແຕ່ວ່າເພິ່ນກໍນັ່ງຢູ່ລຸ່ມເນາະ, ກໍໄດ້ບັນຍາກາດອີກແບບໜຶ່ງເດີ. ກໍຈະມີຜູ້ທີ່ວ່າເພິ່ນໃສ່ແລ້ວແລ້ວ ແລ້ວກໍຜູ້ທີ່ຍັງໃສ່ບໍ່ແລ້ວ ແລ້ວກໍຍັງມີຈຳນວນທີ່ເພິ່ນຫາກະມາກໍມີເນາະ. ເຮົາກໍໃຫ້ເບິ່ງບັນຍາກາດອ້ອມໆຂອງວັດເນາະ, ກໍວັດນີ້ເພິ່ນກໍເຮັດມາແບບສວຍງາມແຮງເດີທຸກຄົນ. ນີ້ເພິ່ນກໍເຂົ້າໄປໃສ່ບາດເລື້ອຍໆເລີຍ, ເຊິ່ງກໍເປັນວັດທະນະທຳຂອງລາວເຮົາເນາະ. ສ່ວນນີ້ກໍເປັນຕອນທີ່ຄູບາເພິ່ນເທດແລ້ວເນາະ, ເຮົາກໍມາລໍເຂົ້າໃສ່ບາດ ກໍເລີຍເກັບພາບທາງໜ້າມາສູ່ທຸກຄົນເບິ່ງເນາະ. ນີ້ກໍເປັນບ່ອນຈອດລົດ, ນີ້ກໍຈະເປັນທາງໜ້າວັດນີ້ເນາະ. ຄົນກໍຊິຫຼາຍແດ່ຈັກໜ້ອຍ ຫຼັງຈາກທີ່ຄູບາເພິ່ນເທດແລ້ວເນາະ, ເຮົາກໍຕໍ່ແຖວຖ້າເຂົ້າໄປໃສ່ບາດເລີຍ. ສ່ວນນາງສ່ຽວເຮົາເນາະ ເພິ່ນກໍນຳໜ້າເຮົາໄປແລ້ວ. ຈາກນັ້ນເຮົາກໍວ່າປຶບ ເຮົາໃສ່ແລ້ວແລ້ວເນາະ, ເຮົາກໍຍົກຂັນຂຶ້ນຫົວ ຂໍພອນ. ຫຼັງຈາກນັ້ນເນາະ ເຮົາກໍຈະມາຢາດນ້ຳລົງດິນ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ຜູ້ທີ່ລ່ວງລັບໄປແລ້ວ ສະສາວາສິ່ງ ຫຼືວ່າຜູ້ທີ່ລ່ວງລັບຕ່າງໆທີ່ເຮົາຮູ້ຈັກເນາະ, ກໍອວຍພອນໃຫ້ເພິ່ນໄປສູ່ພົບພູມທີ່ດີບໍ່ ຫຼືວ່າອຸທິດສ່ວນກຸສົນໃຫ້ເຈົ້າກຳນາຍເວນອີ່ຫຍັງຕ່າງໆ ກໍແລ້ວແຕ່ເຮົານຶກຄິດເນາະ. ການເຮັດບຸນກໍຈະເຮັດໃຫ້ເຮົາສະບາຍໃຈຂຶ້ນ ເປັນການປົດປ່ອຍອີກຢ່າງໜຶ່ງເດີທຸກຄົນ. ແລະນີ້ກໍຈະເປັນບັນຍາກາດການເຮັດບຸນຂອງເຮົາເນາະ. ຂອບໃຈຫຼາຍທີ່ເບິ່ງຄລິບ. ບາຍບາຍ.